ບໍ່ດົນເສັ້ນນີ້ນີ້ກໍຈະມີຕຶກລາອາຄານຂຶ້ນສູງຂຶ້ນແບບນີ້ແຫຼະເນາະທຸກຄົນເນາະ. ສະບາຍດີ ທັກທາຍສະບາຍດີທຸກຄົນ. ຕອນນີ້ເຮົາຢູ່ກັນທີ່ຖະໜົນອາຊຽນເນາະ, ເຮົາຢູ່ກັນທີ່ບ້ານສີ່ແຍກໄຟແດງ ບ້ານໜອງດ້ວງໃຕ້ເນາະ. ເຮົາລ້ຽວມາທາງຈະໄປຊັງຈຽງເນາະທຸກຄົນເນາະ. ຄລິບວິດີໂອນີ້ເຮົາຊິພາທຸກຄົນມາຮັບຊົມບັນຍາກາດຕາມເສັ້ນທາງຖະໜົນອາຊຽນນີ້ເນາະ ໄປຮອດສີ່ແຍກຊັງຈຽງເນາະ ທີ່ຈະຕັດອອກໄປບ້ານດົງນາໂຊກເນາະ. ຈະຂີ່ພາທຸກຄົນອ້ອມຊົມບັນຍາກາດຕາມເສັ້ນທາງນີ້ເນາະ. ນີ້ກະບັນຍາກາດຍາມຄ່ຳຄືນເນາະທຸກຄົນເນາະ, 9 ໂມງກາງຄືນເນາະ. ເສັ້ນນີ້ນີ້ກະຈະເລີນມາແຕ່ໃດເນາະ, ກະຕຶກລາອາຄານກະຢູ່ປະມານນີ້ແຫຼະເນາະທຸກຄົນເນາະ, ກະຈະບໍ່ມີຕຶກສູງຫຼາຍເນາະ. ຈົນຮອດພຸ້ນແຫຼະ ສີ່ແຍກໄຟແດງຊັງຈຽງພຸ້ນແຫຼະເນາະ. ທ້າຍນັ້ນໄປກໍຈະຖືວ່າມີຕຶກລາອາຄານຂຶ້ນສູງຫຼາຍແຫ່ງເນາະ, ກະ 10 ຊັ້ນຂຶ້ນໄປເນາະ. ແຖວນີ້ນີ້ຍັງບໍ່ຮອດ 10 ຊັ້ນເທື່ອເນາະ. ກາດຄ່ຳຄືນເນາະ ນີ້ກໍຈະມີຄົນລາວ ຄົນຕ່າງຊາດແດ່ ກໍຈະມັກຍ່າງເນາະ, ຍ່າງໄປຍ່າງມາລະຫວ່າງເສັ້ນນີ້ນີ້ກໍຖືວ່າຫຼາຍເດ້ເນາະ. ຖະໜົນຫົນທາງກໍຖືວ່າມີໄຟເນາະ, ມີໄຟຮຸ່ງດີຢູ່ເນາະ ຕາມທີ່ທຸກຄົນໄດ້ເຫັນກັນນີ້ແຫຼະເນາະ. ສ່ວນຫຼາຍທຸລະກິດຢູ່ເລນນີ້ນີ້ກະ ຂອງຄົນລາວນີ້ກໍຈະສ່ວນຫຼາຍກໍປິດໂຕແລ້ວເນາະ, ແບບຕອນຄ່ຳນີ້ເຂົາກໍຈະປິດແລ້ວເນາະ. ທີ່ເຫຼືອກໍຈະເປັນໂຮງຫອກໂຮງແຮມ ຫຼືວ່າທຸລະກິດຂອງຈີນສ່ວນຫຼາຍກໍຜັບ ຕາມຜັບຕາມບານະ ແຖວນີ້ເປີດຫຼາຍ ຮ້ານອາຫານຈັ່ງຊີ້ເນາະ. ສ່ວນຫຼາຍເສັ້ນນີ້ຂອງຄົນລາວນີ້ ຄ່ຳໆດຶກໆແບບນີ້ປິດແລ້ວເນາະ. ຈະມີແຕ່ຄົນຈີນຊະສ່ວນໃຫຍ່ເນາະ ເປີດຕອນ ການຍາມຄ່ຳຄືນ ເສັ້ນຖະໜົນອາຊຽນເນາະ. ຮອດແຖວຊັງຈຽງນີ້ບໍ່ໃຫ້ເວົ້າເນາະ, ໄຟນີ້ແທບຈະບໍ່ມີບ່ອນມືດແລ້ວ. ວ້າ ຮ້ານນີ້ສວຍງາມນີ້ເນາະ, ຮ້ານນີ້ສວຍງາມເດ້ ແຕ່ງໜ້ານີ້ເນາະ. ຈຸ້ມໝາລ່າປີ້ງຈີນ. ອາຫານຈີນ. ຮ້ານນວດ ຮ້ານຊາ ຊາເຕັມ ຮ້ານນວດ ສາວນ້ອຍ. ຮ້ານສະດວກຊື້ ຮ້ານນີ້ເນາະ ງາມ ຂອງຄົນຈີນນະ. ຢູ່ໃນນະຄອນຫຼວງວຽງຈັນນີ້ກະມີສາມສາຂາ ສີ່ສາຂາ. ໂຕນີ້ເສັ້ນຕັດໂຕນີ້ບໍ່ມີໄຟເດ້ທຸກຄົນ, ບໍ່ມີໄຟແຍງທາງ. ສ່ວນຫຼາຍມີກໍຈະມີຂອງໄຟຮ້ານອາຫານຢ່າງນີ້ເນາະ, ແລ້ວກໍໄຟຂອງຊາວບ້ານທີ່ຢູ່ຕາມທາງນີ້ເນາະ, ກໍບໍ່ທັນມີໄຟແຍງທາງເທື່ອສຳລັບເສັ້ນນີ້ເນາະ. ແລ້ວກໍບ່ອນลู่ຍ່າງນີ້ທຸກຄົນ ຢູ່ຂວາມືນີ້ມີແຕ່ປ່າແຫຼະ ບໍ່ອະນາໄມກັນແນ່ເນາະ. ເສັ້ນນີ້ໜ້າຈະບໍ່ມີຮອດลู่ຍ່າງເນາະ, ນອກຈາກເບື້ອງຊ້າຍມືເນາະ. ຍ່າງກໍຈະຍ່າງຕາມທາງ ອັນຕະລາຍໜ້ອຍໜຶ່ງ. ໂອ້ ເລນນີ້ນີ້ລົດຫຼາຍໆ ມື້ເຂົ້າລາເຂົ້າການນີ້ລົດຕິດເນາະ. ສ່ວນຫຼາຍກໍຈະຕິດຊ່ວງ 4 ໂມງມານີ້ 4 ໂມງເຄິ່ງ 5 ໂມງປະມານນີ້ ຕິດຮອດ 6 ໂມງເຄິ່ງເນາະ. ກະຄືກັນກັບເສັ້ນດົງໂດກເລີຍເນາະ ເສັ້ນນີ້ເນາະ ລົດຕິດ. ເຮົາຈະຂີ່ອ້ອມໄປທາງໜອງດວກນະ ຂີ່ກັບໄປຫາຈຸດເລີ່ມຕົ້ນຂອງເຮົາ ຈຸດເລີ່ມຕົ້ນວິດີໂອຖ່າຍມາຫັ້ນເນາະ. ນີ້ ເສັ້ນນີ້ ຕຶກສູງໆ. ບໍ່ດົນເສັ້ນນີ້ນີ້ກໍຈະມີຕຶກລາອາຄານຂຶ້ນສູງຂຶ້ນແບບນີ້ແຫຼະເນາະ ທຸກຄົນເນາະ. ຕົວນີ້ຫາກໍເປີດໃໝ່ນີ້ ຫາກໍແລ້ວທຸກຄົນ. ຈັກໜ້ອຍ ຈັກໜ້ອຍ ດຽວກໍຊ້າຍມືຂວາມືກໍປຸກຂຶ້ນ ປຸກຂຶ້ນແລ້ວ. ຈົ່ງທຽນ ວຽນທຽນ ແອມຈົ່ງທຽນ. ບັນຍາກາດຍາມຄ່ຳຄືນຍາມນີ້. ກໍໂຮງແຮມປີອັນ ປີອັນ ໂຮງແຮມປີອັນ. ກັບຕຶກຕົວນີ້ເນາະ ເຂົາເຈົ້າປຸກຂຶ້ນມາ ແລ້ວກະມີແຕ່ໂຄງຮ່າງແບບນີ້ ແລ້ວກະຈະໃຫ້ຄົນເຊົ່າ. ໂອ້ ກຳລັງຈະເທນັ້ນນີ້ ເທພື້ນນີ້ ກຳລັງຈະເທພື້ນເນາະ. ຕົວນີ້ນີ້ອາຄານບໍ່ຮອດ 10 ຊັ້ນ ຫ້າຊັ້ນ. ປະຊາຊົນທີ່ຢູ່ຕາມລະແວກນີ້ເນາະ ກະຈະພໍໄດ້ເຮັດທຸລະກິດເນາະ ຄ້າຂາຍຕ່າງໆເນາະ. ຈາກປົກກະຕິທີ່ເປີດຕັ້ງແຕ່ເຊົ້າມາ ກະຈະເປີດຈົນຮອດດຶກພຸ້ນແຫຼະເນາະ. ກະບາງຮ້ານເນາະ ຖືວ່າມີໂອກາດເປີດໄດ້ເກືອບ 24 ຊົ່ວໂມງເນາະ ເພາະວ່າຍ່ານແຖວນີ້ກະຄົນນອນດຶກເນາະ ຄົນຈີນສ່ວນຫຼາຍນອນດຶກກັນ. ຄັນເວັດຈາກຄົນຈີນຢູ່ນີ້ກະຢາກມືດລະ. ນີ້ໂຮງແຮມ ໂຮງແຮມລາວວຽນນາສາກົນ. ຄົນຈີນ ຄົນຈີນ ໂອ້ ກ້າເຊົ່າເສຍເນາະ ເຊົ່າເປັນເຮືອນເຂົາເຈົ້າເປີດໂຮງແຮມ ຫຼືວ່າຊື້ລະບໍ່ຮູ້ເນາະ. ແຖວນີ້ນີ້ ໂອ້ ແພງເລີຍ ຈີນມາຢູ່ບ່ອນໃດລະບ່ອນນັ້ນແພງໂລດ. ຕິດຈາກຄົນຈີນຢູ່ກໍຈະປະມານນີ້ທຸກຄົນ ຢາກມືດເລີຍເນາະ. ບໍ່ມີໄຟແຮງທາງເສັ້ນນີ້ ບ້ານໜອງດ້ວງ. ຂີ້ຮ້າຍກໍໄຕ້ແບບຫ່າງກັນຈັກ ໄກໆກໍໄດ້ມາເນາະ ເນາະ. ບໍ່ມີໄຟຈັກດອກເລີຍ ໄຟແຮງທາງ ສ່ວນຫຼາຍກໍໄຟບ້ານເຂົາເຈົ້າ. ເປັນຮ້ານຂອງຄົນຈີນ ຮ້ານອາຫານຕົງເຕ້ ນີ້ຄືຄົນລາວຢູ່ນະ ຮ້ານເຄັກ ຮ້ານສະຜົມ. ນີ້ກໍເປັນໂຮງແຮມຂອງຄົນຈີນເດ້ທຸກຄົນ ນ້ອຍໆ ທີ່ເຂົາກໍເຊົ່າເປັນໂຮງແຮມ. ແຕ່ກີ້ຈະເປັນຮ້ານສະດວກຊື້ເນາະ ປ່ຽນມາເປັນໂຮງແຮມ. ຫູກວ້າງ. ດຽວເຮົາຈະຕັດອອກໄປເບື້ອງທາງຕະຫຼາດເນາະ, ຕະຫຼາດແລງນີ້ຈະເປັນແບບໃດເນາະ. ເຮົາຂີ່ຊື່ນີ້ເຮົາກະຈະໄປຮອດສີ່ແຍກໄຟແດງທີ່ເຮົາເລີ່ມຖ່າຍຄລິບຢູ່ມາຫັ້ນເນາະ. ທາງເຂົ້າມາທາງຕະຫຼາດເນາະ, ຮ້ານສະຜົມຮ້ານນີ້ເປີດເດີ. ຈາກຕົວນີ້ຈັ່ງຂີ່ມາຫາຕະຫຼາດແລງເນາະ, ອັນນີ້ເປັນຕະຫຼາດຂອງກິນນະທຸກຄົນເນາະ. ຂີ່ຊື່ໄປນີ້ຈະເປັນຕະຫຼາດຂອງກິນ, ຕະຫຼາດຂອງກິນ. ຂີ່ຊື່ເຂົ້າໄປບໍ່ ຫຼືຈັກເຂົ້າໄປ? ດຽວຂວາ ແຖວນີ້ກໍຈະມີຄົນຈີນຢູ່ເນາະ, ແຕ່ຍັງບໍ່ທັນຫຼາຍເນາະ. ນ້ຳຈີນ ວິ່ງຈີນຈັ່ງຊີ້ເນາະ. ມີມິນິມາດ ເອົ້າ ມັນມີມິນິມາດ ມີນີ້ແທ້ເນາະ ນ້ອຍໆ ເປັນຮ້ານຂອງຄົນຈີນເນາະ. ປົກກະຕິແຖວນີ້ຄຶກຄື້ນກວ່ານີ້ເດ້ເນາະ. ບາງຮ້ານຂອງຄົນລາວກໍຍັງເປີດຢູ່ນະ ປົກກະຕິນະ. ນີ້ກໍເປັນຮ້ານຄົນຈີນ ຂອງຄົນຈີນ ຂອງຊາວລາວ. ໂອ້ ປົກກະຕິຄຶກຄື້ນກວ່ານີ້ເດ້ ເສັ້ນນີ້ນະ, ຊ່ວງນີ້ງຽບແທ້. ສົງໄສຄົນຈີນມາຢູ່ໜ້ອຍຫວາ. ເອົ້າ ໂອ້ ຮ້ານມິນິມາດຕົວນີ້ ແຕ່ກີ້ເປັນບິກຊີ ດຽວນີ້ກາຍເປັນຮ້ານກອບໆລະ. ເຂົາບໍ່ ສິນຄ້າ ທາງຂຶ້ນ ສັນຂະໜາດ. ສະໂມສອນຊາວນາ ສະໂມສອນຫຍັງ? ທີ່ຈິງປ້າຍນີ້ບໍ່ຄວນໃສ່ເດີທຸກຄົນ ທຸກຢ່າງ 10,000 ນີ້ ທີ່ຈິງບໍ່ແມ່ນລະເດ້ 14,000 ລະ ກໍບໍ່ຍອມປ່ຽນປ້າຍແມ່ນຫຍັງ. ຂີ່ມາບັນຈົບເສັ້ນທາງຖະໜົນອາຊຽນຄືເກົ່າເນາະ. ຈະປະມານນີ້ສຳລັບຄລິບວິດີໂອນີ້ທຸກຄົນເນາະ. ການຂັບຂີ່ພາຊົມບັນຍາກາດຍາມຄ່ຳຄືນຈາກຖະໜົນອາຊຽນເນາະ ໄປຫາໜອງດ້ວງພຸ້ນເນາະ ແລ້ວກໍວົນອອກມາຖະໜົນອາຊຽນອີກຮອບໜຶ່ງເນາະ. ຈະປະມານນີ້ ສຳລັບຄລິບວິດີໂອນີ້ເຮົາກໍຈະຂໍຈົບຄລິບກັນພຽງສ່ຳນີ້ທຸກຄົນ. ຢ່າລືມກົດໄລ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈ ແລ້ວກໍຕິດຕາມຄລິບວິດີໂອຕໍ່ໄປເນາະ. ໄວ້ເຈີກັນໃໝ່ຄລິບໜ້າທຸກຄົນ. ບາຍບາຍ.